ມື້ນີ້ຊິເຮັດຄອງກັນເຈື່ອນ ກະເປັນຄອງນ້ຳເສຍແຫຼະ ຫຼືຄອງນ້ຳໄຫຼຢູ່ແຄມທາງ ກະໄດ້ສ່ຳນີ້ເນາະ. ຄັນບໍ່ກະເທີນຂາກັບບ້ານ ຫຼືໄປນອນຢູ່ບ້ານ ຂ້ອຍຊິເຮັດຕໍ່ຢູ່. ຕອນນີ້ກະ 4 ໂມງຊິເຄິ່ງລະ ກະໃຊ້ເວລາໝົດມື້ເລີຍ ເຮັດຜູ້ດຽວ ກະເມື່ອຍເຕີບເລີຍ ຕ້ອງໄດ້ຂຸດຄອງອັນນີ້ນີ້. ອາທິດແລ້ວຂ້ອຍມາເສຍຫຍ້າອອກ ກະຍັງບໍ່ໝົດເນາະ. ມື້ເຊົ້າຂ້ອຍກະມາຊຳທາງອີກຕື່ມ ແລ້ວກະມາຂຸດດິນໃຫ້ມັນເປັນຮ່ອງ ກະແລ້ວວ່າຊິກໍ່ສ່ຳໃດ. ໂຕຂ້ອຍກໍ່ກະໄລຍະຫ່າງປະມານນີ້ ບລັອກນີ້ກັບບລັອກນີ້ທີ່ເອົາໄວ້ ກະມີແຕ່ຊິກໍ່ໄປຕາມເຊືອກນີ້ແຫຼະ. ຂົນບລັອກມາກະໄດ້ຢູ່ 46 ກ້ອນ ບໍ່ພໍເທື່ອ. ຄັນຊິເຮັດຕໍ່ກະກະເທີນລະ ມັນຊິຄ່ຳກ່ອນ. ຄິດວ່າອາທິດໜ້າຊິໄດ້ມາເຮັດ ແຕ່ບໍ່ຮູ້ວ່າຊິມີຄົນມາລັກເອົາດິນບລັອກຫຼືບໍ່ເນາະ. ອັນນີ້ກະໂສ້ສ່ຽງ ລອງເອົາມາປະໄວ້ນີ້ 7 ມື້ ມື້ທີ 6 ຈຶ່ງໄດ້ມາ ອາທິດໜຶ່ງໄດ້ມາເທື່ອໜຶ່ງ. ຄັນບໍ່ມີຄົນມາລັກເອົາກະຖືວ່າໂຊກດີ. ຂ້ອຍເອົາອອກມາ 46 ກ້ອນກ່ອນ. ບ່ອນນ້ຳເຊາະແລວເກົ່າຂອງມັນຈະຢູ່ບ່ອນແລວນີ້ ບ່ອນເປົ່າຫັ້ນ ລາມອອກມາຮອດພີ້ລະ ບາງຈຸດເນາະ. ອັນນີ້ກະຖືວ່າກວ້າງເຕີບ ໄລຍະຫ່າງບ່ອນນີ້. ສ່ວນເປັນບ່ອນອັນນີ້ ຂ້ອຍເປັນຄົນຖາງອອກຕື່ມ. ຄັນບໍ່ເຮັດໄວ້ ດຽວຝົນຕົກມາອີກຕື່ມ ເຂົ້າຍາມຝົນອີກຕື່ມນະ ຊິບໍ່ມີດິນໃຫ້ໄວ້ໃຊ້. ຂ້ອຍຊິກໍ່ໃຫ້ມັນໄດ້ຢູ່ສອງກ້ອນໄວ້ຊີ້ ກະພໍດີພຽງກັບໜ້າທາງ. ໜ້າທາງມັນຈະເປັນຄ້ອຍເຈີດລົງໄປທາງໜ້າໃຫຍ່. ບ່ອນຂ້ອຍຢູ່ມັນຈະເປັນບ່ອນຄ້ອຍລົງມາ. ຊິກໍ່ໃຫ້ມັນໄດ້ສອງກ້ອນ. ງາມບໍ່ງາມຢ່າມັນເນາະ ດຽວຖ້າເບິ່ງ ອາທິດໜ້າຄັນໄດ້ລົງມືກໍ່ ດຽວຊິມາຖ່າຍໃຫ້ເບິ່ງ. ດິນບລັອກຂ້ອຍເຮັດໄວ້ ບໍ່ຮູ້ວ່າຊິພໍຫຼືບໍ່ ແຕ່ຄິດວ່າໜ້າຈະບໍ່ພໍດອກ. ກໍ່ໃຫ້ມັນໄດ້ແລ້ວເບື້ອງທາງໃຫຍ່ນີ້ລະ ເຫຼືອເທົ່າໃດຈຶ່ງໄປເຮັດເພີ່ມອີກຕື່ມ. ເບື້ອງທາງນີ້ພໍຢູ່ ເບື້ອງທາງ ແຕ່ເບື້ອງທາງດິນຂ້ອຍຫັ້ນໜ້າຈະບໍ່ພໍດອກ ເພາະວ່າເບື້ອງທາງດິນຂ້ອຍ ຂ້ອຍຊິກໍ່ຂຶ້ນສາມກ້ອນ ເພື່ອຖົມດິນເຂົ້າອີກ. ເບື້ອງນີ້ກໍ່ສອງກ້ອນ ໃຫ້ມັນພຽງກັບລະດັບໜ້າທາງທາງເບື້ອງນີ້. ໄລຍະຫ່າງກະກະເອົາເອງເນາະ ຖືກຜິດບໍ່ຮູ້. ເຮົາບໍ່ແມ່ນນັກວິຊາການ ແລ້ວກະບໍ່ແມ່ນຄົນກໍ່ສ້າງ ຜູ້ເຮັດກໍ່ສ້າງ. ອັນນີ້ປະຢັດງົບກະເລີຍຫາເຮັດເອົາເອງ. ມີແຕ່ຊິຖ່າຍໃຫ້ເບິ່ງປະມານນີ້. ຕອນນີ້ກະມັນເຂົ້າຍາມໜາວລະ ມັນຊິຄ່ຳໄວ ມືດໄວລະ. ຈັກໜ້ອຍກະຊິໄດ້ເກັບເຄື່ອງ ມ້ຽນເຄື່ອງ ແລ້ວຊິໄດ້ກັບລະ. ມີແຕ່ໄວ້ສ່ຳນີ້ເນາະ ດຽວຊິມາຖ່າຍໃຫ້ເບິ່ງອີກອາທິດໜ້າ.